ມາກິນກ້ອຍກຸ້ງນຳກັນມື້ນີ້ ກັບບັນຍາກາດໜາວໆ. ຜັກກັບເຮົາຈະມີກະເດົາຂົມ ກະເດົາຂົມ ມີໝາກແຕງ ແລ້ວກະມີອັນຜັກຊີນຳ ແລ້ວກະຜັກໜອກນຳທຸກຄົນ. ມາ ຈວດຈາດນຳກັນເລີຍ ກັບບັນຍາກາດກ່ອນເບິດ ແກ້ຄາວກັນກ່ອນ. ໂອ້ ສຽງ ໂອ້ ສຽງດັງຟັງຊັດເວີຍ. ແກ້ຄາວກ່ອນ. ມາພີ່ນ້ອງ ຈວດໆເລີຍບາດນີ້. ມື້ນີ້ຍັງບໍ່ໄດ້ກິນດົນລະ ນີ້. ເສຍດາຍບໍ່ມີມະລະ. ເຂົ້າກັນສຸດ. ກຸ້ງກະໂຕເອົາມາຍັງບໍ່ຕາຍ ບາງຄົນມາໃສ່ເຄື່ອງປຸງແລ້ວຕາຍເບິດ. ນີ້. ແກງງ່າຍ. ຄັກສຸດ. ລູກຄ້າທ່ານໃດຢາກໄດ້ໄສ້ອົ່ວທຸກຄົນ ມັນຈະມີອົ່ວເຄື່ອງ ແລະ ອົ່ວຫວານເນາະ. ໃຜສົນໃຈກະທັກເຂົ້າມາເລີຍທຸກຄົນນີ້. ຄືບາງຄົນວ່າ ຫຍັງຄືບອກລາຄາ ບໍ່ແຈ້ງລາຄາ. ເຮົາຈະບໍ່ແຈ້ງທຸກຄົນ ເພາະວ່າຄືຕົວຢ່າງມື້ນີ້ເນາະ ເດືອນ 1 2025 ເຮົາແຈ້ງລາຄານີ້ໃຫ້ລູກຄ້າ ແລ້ວອີກປີສອງປີລູກຄ້າມາເຫັນໂພສວິດີໂອເຮົາ ແລ້ວລູກຄ້າຢາກສັ່ງ ລູກຄ້າຊິວ່າ ເອົ້າ ເຫັນໃນວິດີໂອມື້ນັ້ນຄືເປັນລາຄາແບບຊີ້ຫັ້ນນາ. ສະນັ້ນໃຜຢາກໄດ້ແລ້ວກະທັກເຂົ້າມາ. ຈະມີສອງສູດ ອົ່ວເຄື່ອງ ອົ່ວຫວານ. ເຮົາຈະເຮັດຕາມອໍເດີລູກຄ້າສັ່ງ ຈະບໍ່ໄດ້ເຮັດປະໄວ້ທຸກຄົນ. ລູກຄ້າສັ່ງ ຕົວຢ່າງສັ່ງມານີ້ລະ ມື້ອື່ນເຮົາເຮັດໃຫ້ ມື້ຕໍ່ໄປຈັດສົ່ງ. ຂອບອົກຂອບໃຈລູກຄ້າທັກເຂົ້າມາທາງອິນບັອກຫຼາຍຄົນ ຂໍ້ຄວາມເລີຍຕອບບໍ່ທັນນະ ຕ້ອງຂໍອະໄພທຸກຄົນ. ທະຍອຍຕອບໃຫ້. ຜູ້ທີ່ສັ່ງລູກຄ້າຫ້າມຝາກເບີໄວ້ຢູ່ກ້ອງວິດີໂອເດີລູກຄ້າ ມີແຕ່ພິມຄຳວ່າສົນໃຈແລ້ວທັກເຂົ້າມາຂໍ້ຄວາມ ຢ້ານມີມິດສາຊີບທັກເຂົ້າໄປລູກຄ້າ. ສະເພາະລູກຄ້ານະຄອນຫຼວງ ຂອບເຂດຕົວເມືອງເຮົາສົ່ງໃຫ້ ສົ່ງຕົງ. ລູກຄ້າຕ່າງແຂວງ ຝາກຂົນສົ່ງ ໂອນແລ້ວຝາກ. ບໍ່ມີປາຍທາງນະລູກຄ້ານະ ປາຍທາງສະເພາະນະຄອນຫຼວງ ແລະ ສົ່ງຕົງ. ຜັກຊີ ຕວດຄຳໃຫຍ່ໆ ເລີຍ. ແຊບທຸກໆຄົນ. ກັບເຂົ້າ ເຂົ້າແກງນ້ອຍ ເຂົ້າແກງນ້ອຍຊຽງຂວາງພີ່ນ້ອງ ຫອມນຸ້ມແຊບຄັກ. ຂົມອຳລຳ. ຄັກສຸດ. ອີ່ມພີ່ນ້ອງ ເບິດກຸ້ງກໍໄດ້ ກະເດົາຍັງໜ້ອຍໜຶ່ງ ໄວ້ກິນມື້ໜ້າ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຈົບກັນແຕ່ນີ້ກ່ອນນະ. ກ່ອນຈາກກັນໄປ ຢ່າລືມຝາກຄອມເມັນ ກົດໄລ ກົດແຊ ກົດຕິດຕາມທຸກຄົນ. ເອົາລະ ຄລິບນີ້ໄປແລ້ວ ສະບາຍດີ.